ກະຊວງສາທາລະນະສຸກເຜີຍແຜ່ສື່ກ່ຽວກັບວັກຊີນກັນພະຍາດ ເພື່ອໂຄສະນາຫຼາຍຮູບແບບ ແນໃສ່ປະຊາຊົນຮັບຮູ້ ແລະ ເຂົ້າໃຈວຽກງານກັນພະຍາດ. ການເຜີຍແຜ່ສື່ໂຄສະນາຕ່າງໆກ່ຽວກັບວັກຊີນກັນພະຍາດ ຈັດຂຶ້ນວັນທີ 19 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ. ສື່ທີ່ໄດ້ຜະລິດຂຶ້ນໃໝ່ປະກອບມີ ຊຸດວິດີໂອ, ພາບກາຕູນເຄື່ອນໄຫວ ແລະ ແຜ່ນພັບ. ສ່ວນຫົວຂໍ້ປະກອບມີຄຸນຄ່າຂອງວັກຊີນ, ຫຼັງຈາກລູກຂອງຂ້ອຍໄດ້ຮັບວັກຊີນກັນພະຍາດຈະເກີດຫຍັງຂຶ້ນ ແລະ ຄວາມຮູ້ທົ່ວໄປກ່ຽວກັບແປດພະຍາດສຳຄັນທີ່ສາມາດປ້ອງກັນໄດ້ດ້ວຍວັກຊີນ ເຊັ່ນ ພະຍາດໝາກແດງໃຫຍ່, ໝາກແດງນ້ອຍ, ໂປລິໂອ, ຄໍຕີບ, ໄອໄກ່, ອັກເສບຕັບບີ, ມະເຮັງປາກມົດລູກ ແລະ ພະຍາດໂຄວິດ-19. ສື່ດັ່ງກ່າວມີທັງພາສາລາວ, ກຶມມຸ, ມົ້ງ, ອາຄາ ແລະ ພາສາອັງກິດ ເພື່ອຮັບປະກັນໃຫ້ສາມາດເຂົ້າເຖິງປະຊາຊົນຢ່າງກວ້າງຂວາງ. ປັດຈຸບັນທີມງານຈາກພະແນກສາທາລະນະສຸກແຂວງ ແລະ ຫ້ອງການສາທາລະນະສຸກເມືອງ ໄດ້ແປເປັນພາສາທ້ອງຖິ່ນເພີ່ມເອງ. ສຳລັບການສື່ສານໃນພາສາຊົນເຜົ່າອື່ນໆ ແມ່ນຈະມອບໃຫ້ພະນັກງານແພດທ້ອງຖິ່ນຊ່ວຍແປເນື້ອໃນຂອງສື່ດັ່ງກ່າວຕາມຄວາມຈຳເປັນ, ເຊິ່ງໄດ້ທົດສອບສື່ເຫຼົ່ານີ້ກັບຫຼາຍຊຸມຊົນໃນນະຄອນຫຼວງວຽງຈັນ, ແຂວງໄຊສົມບູນ, ຜົ້ງສາລີ ແລະ ສາລະວັນ. ມີຜົນຕອບຮັບໃນທາງບວກຫຼາຍ. ການອອກແບບສະເພາະເພື່ອນຳໃຊ້ໃນຊຸມຊົນຈະມີການເຜີຍແຜ່ຢູ່ໃນໜ້າເຟສບຸກຂອງສູນສະຖິຕິ ແລະ ຂ່າວສານສາທາລະນະສຸກຂອງກະຊວງສາທາລະນະສຸກ ແລະ ຊ່ອງຢູທູບຂອງໂຄງການໃຫ້ວັກຊີນກັນພະຍາດແຫ່ງຊາດ ເພື່ອໃຫ້ສະດວກແກ່ພະນັກງານແພດ ແລະ ສັງຄົມໃນການຊອກຫາຂໍ້ມູນຕ່າງໆ. ດຣ. ນາງ ວຽງຂັນ ພິໄຊ ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ໄດ້ກ່າວວ່າ ສື່ເຫຼົ່ານີ້ມີຄວາມສຳຄັນຫຼາຍສຳລັບບຸກຄະລາກອນການແພດໝໍ ແລະ ປະຊາຊົນ. ເປັນສື່ໃໝ່ທີ່ໃຫ້ຂໍ້ມູນຊັດເຈນ, ມີພາບປະກອບ ແລະ ມີຂໍ້ຄວາມທີ່ເຂົ້າໃຈງ່າຍ ທີ່ກ່ຽວພັນກັບປຶ້ມຕິດຕາມສຸຂະພາບແມ່ ແລະ ເດັກ, ເຊິ່ງເປັນປຶ້ມ ຫຼື ໜັງສືທີ່ປະຊາຊົນມີຄວາມຄຸ້ນເຄີຍ ແລະ ໄວ້ວາງໃຈ. ເຊິ່ງສື່ເຫຼົ່ານີ້ຈະຊ່ວຍສົ່ງເສີມວຽກງານປ້ອງກັນສຸຂະພາບໄດ້ເປັນຢ່າງດີໃນຕໍ່ໜ້າ.